ພໍ່ປະກອນຕໍ່ແລ້ວພີ່ນ້ອງເອີຍ. ລັນແລ້ວບໍ່ຈັກ ລັນ ຄືລັນ ເນາະ. ລຸ້ນພີ່ນ້ອງລຸ້ນ ຍ່າງໄວກວ່າເກົ່າເດີ້ບາດນີ້. ພໍ່ປະກອນຕໍ່ແລ້ວພີ່ນ້ອງເອີຍ ຕໍ່ແລ້ວໄດ້ ເກືອບເປັນໄປ ເຊືອກຫຼຸດ. ບໍ່ໄດ້ລົກປີກມັນເລີຍບໍ? ແຕ່ວ່າມັນຈະບໍ່ໄປເລີຍ. ເຮັດຕອງບານໄປຕໍ່ແລ້ວພີ່ນ້ອງ ມັນມາກິນໄກ່ນ້ອຍ ກໍເລີຍເຮັດຕອງບານຕໍ່ໄວ້. ບັດນີ້ບັດເຊືອກຂາດບໍ? ເຊືອກກໍນ້ອຍແທ້ເນາະ ຈັກໜ້ອຍມາເຫຼືອແຕ່ສົ້ນເຊືອກ. ເກີດຫຍັງຂຶ້ນບັດນີ້? ທາງເທືອນກໍໝຸ່ນບໍ? ປາດໂທ້ ລົມແຮງປານນີ້ບໍ? ເຕົາຈົນໄປ ໝຸ່ນເບິດ. ໜ້າຊິບໍ່ແມ່ນລົມ ໜ້າຊິແມ່ນງົວ ງົວຊົນເຕົາແຕກ. ເບິ່ງຊຸດລູກສາວ ຊຸດກັນລົມ. ສະບາຍດີພີ່ນ້ອງ ສະບາຍດີທຸກຄົນ ມາພົບພໍ້ກັນຕອນທ່ຽງພີ່ນ້ອງ. ອອກມານາມື້ນີ້ແປກ ຫຼັງຖຽງບານເພິ່ງເວິ່ງ ວ່າແມ່ນດອກເຫັດລະໂງກ. ລົມແຮງໆ ພີ່ນ້ອງເອີຍ ລົມແຮງໄດ້ສອງມື້ແລ້ວ ກໍໜາວແຮງພ້ອມ. ອຸນຫະພູມຍາມເຊົ້ານີ້ 14 ອົງສາ ກໍເປັນຊ່ວງສວຍໆ ແດ່ ກໍຊິຢູ່ປະມານ 20 ກວ່າພີ່ນ້ອງເອີຍ 23 24. ຖືວ່າໜາວແຮງ. ປີນີ້ເຂົາເຈົ້າວ່າໜາວບໍ່ເຖິງເນາະ ແຕ່ວ່າມັນມາຊ່ວງແລກໆ ນີ້ກໍຖືວ່າໜາວແຮງ ທັງລົມທັງຝົນ. ຄືມື້ວານນີ້ກໍຝົນກໍຕົກ ລົມກໍແຮງ ບານເພິ່ງເວິ່ງເລີຍພີ່ນ້ອງ ຫຼັງຖຽງ. ຕົວຈຸດຢູ່ກາງນີ້ບໍ່ຮູ້ວ່າຊິແປງຈັ່ງໃດພີ່ນ້ອງ ແຕ່ວ່າຕົວຢູ່ໜັງຄອກນີ້ ເຮົາເອົາໄມ້ໄຜ່ເຕັງໄວ້ກໍຢູ່ຢູ່ ແຕ່ວ່າຢູ່ເທິງນີ້ຕ້ອງໄດ້ຂຶ້ນໄປເຕັງຢູ່ເທິງ ຄັນຊັ້ນນີ້ໝຸ່ນເບິດພີ່ນ້ອງ ຫຼັງຖຽງ. ແມ່ນາງກິ່ງຊື້ຊີ້ນມາ ເຂົາເຈົ້າຂ້າງົວຢູ່ບ້ານເນາະ ເອົາມາລາບຊີ້ນກິນ. ຊວນພໍ່ນ້ອງກອນມານຳ ເພາະວ່າເພິ່ນຊວນໄປຢາມອັນກັບດັກແຫຼວພີ່ນ້ອງ ແຫຼວມັນມາກິນໄກ່ນ້ອຍແຫຼະ ເຮັດກັບດັກ ບ້ານເຮົາເອີ້ນວ່າຕອງບານ. ດຽວຖ້າພໍ່ນ້ອງກອນເພິ່ນມາ. ຕອນມັນບິນມາ ແຫຼວຫຼາຍພີ່ນ້ອງ ນຳທົ່ງໄຮ່ທົ່ງນາ. ພໍ່ປະກອນເພິ່ນກໍເລີຍໃສ່ກັບດັກແຫຼວ. ດຽວໄປເບິ່ງພີ່ນ້ອງ ກັບດັກແຫຼວມັນຊິເປັນແນວໃດ. ບ້ານເຮົາເອີ້ນວ່າຕອງແບນ ຫຼື ຕອງບານ. ຕອງບານ. ບາງຄົນກໍຕອງແບນ ບາງຄົນກໍຕອງບານ. ຕອງແບນຕົວນ້ອຍທີ່ໃສ່ນົກແສນແວນ. ຕົວໃຫຍ່ເລີຍຕອງບານເນາະ. ມັນມີອັນໄວ້ໃສ່ນົກແສນແວນພີ່ນ້ອງ ຍາມນົກແສນແວນຮ້ອງ ເຂົາເອີ້ນຕອງແບນ. ແຕ່ຖ້າໃສ່ແຫຼວເອີ້ນວ່າຕອງບານ. ມື້ນີ້ລົມແຮງພີ່ນ້ອງ ລົມແຮງແຮງ. ດຽວໄປລໍລຸ້ນເບິ່ງນຳກັນ ຊິຖືກຫຼືບໍ່. ໃສ່ປະໄວ້ຈັກຊົ່ວໂມງແລ້ວ? ຫາກະໃສ່ມື້ນີ້ບໍ ເຮັດແລ້ວແລ້ວ? ໃສ່ຢູ່ອັນ ບໍ່ຖືກບໍ? ມັນລັ່ນເອງ. ບໍ່ໄດ້ລັ່ນເນາະ ບໍ່ເຫັນ ບໍ່ເຫັນເນາະ ບິນ ລົມແຮງ. ຈົນບໍ່ມີນົກບິນ. ແລ້ວມື້ນີ້ລາວໃສ່ຕອນເຊົ້າຖືກແລ້ວຕົວໜຶ່ງພີ່ນ້ອງ ເປັນແຫຼວນ້ອຍ ແຫຼວຕາເຫຼືອງ ບ້ານເຮົາເອີ້ນແຫຼວນົກເຂົາ. ຢາມເບິ່ງຮອບທີສອງມັນ ແຫຼວໃຫຍ່ກໍມີເນາະ ແຕ່ວ່າມັນບິນສູງ. ໂອ້ ມັນຊິເຫັນເຫຍື່ອຫຼືບໍ່? ຍັງມີນ້ຳຢູ່ພີ່ນ້ອງເອີຍ ນຳໄຮ່ນາກະ ໂພດວ່າຍາມເດືອນ 11 12 ຍັງມີນ້ຳຢູ່ປີນີ້ ເບິ່ງແດ່. ປາດໂທ້ ຄືວ່າເຮັດນາອີກຮອບໜຶ່ງໄດ້ ຄັນຝົນຍັງບໍ່ເຊົາ. ໄປ ແຫຼວນ້ອຍ ແຫຼວນ້ອຍ. ອໍ ຍັງຢູ່. ໂອ້ ນຽນໆ ເລີຍເນາະ ໜູເນາະ. ມາເບິ່ງພີ່ນ້ອງ ຕ້ອງບໍ່ເຫັນເຖິງເລີຍ ຕ້ອງປານອັນນີ້. ໂອ້ ໜູຍັງຢູ່ຄືເກົ່າ ເຫັນແຕ່ຂົນແຫຼວ. ຖືກໃນນີ້ບໍ? ໜູນາເຮົານີ້ແຫຼະພີ່ນ້ອງ ແບບເປັນເຫຍື່ອລໍ້ ໜູນານຳເລົ້າ ໜູທີ່ມັນກິນເຂົ້ານຳເລົ້ານະພີ່ນ້ອງ ເອົາມາເຮັດເປັນເຫຍື່ອລໍ້. ແຫຼວເພິ່ນບິນສູງໆ ເພິ່ນແນມມາເຫັນ ເພິ່ນກະຊິວ່າເຫຍື່ອ. ຫາກໜາງໂຕນີ້ມັນໃຫຍ່ໂພດ ໜ້າຊິໃສ່ເປັນເຊືອກເອັນເນາະ. ອໍ ມັນເລີຍບໍ່ກ້າເຂົ້າ. ມັນໜ້າຊິໃສ່ເຊືອກເອັນບໍ່? ປ່ຽນໃໝ່ບໍ່? ຢ້ານວ່າມັນແນມເຫັນຫັ້ນນະເນາະ. ຄືໃຫຍ່ນັ້ນນີ້ ມັນຊິແນມບໍ່ຢາກເຫັນຮອດໜູນະ. ຫາກຕາແຫຼວມັນຄົມແທ້ໃດ ເຂົາວ່າຊິແນມເຫັນໃນໄລຍະໄກ. ໄປພີ່ນ້ອງ ປາບັດນີ້ແຫຼະ ບາງເທື່ອຮອບແລງໆ ມາ ກິນເຂົ້າແລ້ວໆ ບາງເທື່ອມັນບິນມາເຫັນ ເທື່ອມັນລົງມາກິນ. ໝົກເຜື່ອໄວ້ກ່ອນພີ່ນ້ອງ ກ່ອນຊິເຮັດກິນ. ພໍ່ປະກອນມາຫານົກ. ມາໄວໆເດີ. ເຮັດກິນບໍ່ໄດ້ເຫິງໃດ໋ ໝົກເຜືອກ ມັນນ້ອຍໆ ເອົາໄປປູກມັນຍັງ ຈັກຊິກິນອີ່ຫຍັງມັນ. ໄຟແບບດັງໝ່ອງໜຶ່ງ ເຜືອກໄປຢູ່ໝ່ອງໜຶ່ງ ຊ່ຳຊິກິນວ່າຊັ້ນ ໜາວເດ້. ຖ້າບໍ່ໃສ່ຂີ້ດິນມັນຊິໄໝ້ພີ່ນ້ອງ. ພັງໄວ້ ສຸກຢູ່ບໍ່ສູດນີ້? ຊິສຸກຫຼືຊິໄໝ້ ຫຼືຊິບໍ່ສຸກເລີຍ? ມັນລົມແຮງ ຈະກົກກ້ວຍຫັກພີ່ນ້ອງ ຫັກເບິດຕົ້ນເລີຍ ຮາກມັນບໍ່ດີແດ່ ມັນກໍເລີຍຫັກ. ຕົ້ນກ້ວຍປົກກະຕິກໍບໍ່ຫັກດອກ ມັນຈະຊິ ມື້ນີ້ລາບຊີ້ນພີ່ນ້ອງ ແມ່ນາງກິງຊື້ມາ 100 ກວ່າບາດ ມາລາບກິນຢູ່ນາ. ໂອ້ ລົມໜາວແທ້ມື້ນີ້ ລົງໄປເອົາເລີຍລູກ. ໜາວແຮງເຂົາ ຫຼັງຖຽງຈະບໍ່ຢູ່ ໄປບໍ່ໄດ້ຫຼັງຖຽງ. ລົມແຮງແທ້ ຫຼັງຖຽງແຮ່ງເປີດຄັກປານຫຍັງປານນີ້ ລົມແຮງ. ຢືນບັງລົມໄວ້ ຢ້ານມັນປິວໄປໃສ່ກອງເຟືອງ. ແຮງຄັກແຮງແນ່ອີ່ຫຼີພີ່ນ້ອງ ລົມ. ເຜືອກຄືຊິສຸກຢູ່ ບາດນີ້ມັນເປັນຖ່ານ ຖ່ານຢູ່ເທິງ ແຕ່ວ່າຊີ້ນບໍ່ຮູ້ຊິສຸກຫຼືບໍ່ແຫຼະ ລົມພັດໄປເບິດແຕ່ຄວາມຮ້ອນ. ສຸກໄວພີ່ນ້ອງ ໄຄແຮງ. ເຮັດໃຫ້ສຽງລູກສາວໄຫ້. ໃສ່ຜັກຫອມພີ່ນ້ອງ ໃສ່ກັບເຂົ້າຂົ້ວ. ມື້ນີ້ເຮັດກິນຢູ່ນາ ບໍ່ຫຼາຍຄົນປານໃດກັບພໍ່ນ້ອງກອນ ມາຈອບແລວພີ່ນ້ອງ ແລວກິນໄກ່ນ້ອຍ ເອົາຕອງບານມາໃສ່. ແລວກໍລົມແຮງ ມັນບໍ່ມາຊ້ຳ ບໍ່ຮູ້ຊິໄດ້ຫຼືບໍ່ ແຕ່ວ່າໄດ້ໄປແລ້ວໂຕໜຶ່ງ. ໃສ່ສົ້ມໝາກກອກພີ່ນ້ອງ ສົ້ມຕາມລະດູການ ຈະມີແຕ່ພຽງແຕ່ຊ່ວງດຽວພີ່ນ້ອງ ໝາກກອກ ເປັນຊ່ວງໜ້າໜາວ. ກ້ອຍປາຊິວ ສ່ວນຫຼາຍເຂົາເຈົ້າໃສ່ໝາກກອກຍາມນີ້ ເສຍຕຳກໍແຊບຄືກັນ ກິ່ນມັນຫອມໝາກກອກ. ໜາວແຮງພີ່ນ້ອງເອີຍ ຜູ້ໃດກໍໄດ້ໃສ່ເສື້ອແຂນຍາວບັກໜາໆ 14 15 ອົງສາ. ສະບາຍດີທຸກຄົນ. ລູກສາວກໍແອບ ນີ້ຄືກ້ອຍໜູນີ້ ເບິ່ງໄປເບິ່ງມາ ຟ້າລົມອີ່ຫຼີພີ່ນ້ອງ ລົມເລີຍເນາະ ຫຼັງຖຽງຈົນໝຸ່ນເບິດ ຈົນໄດ້ມາກິນເຂົ້າຢູ່ຂ້າງກອງເຟືອງມື້ນີ້ ເຮັດກິນແລ້ວແລ້ວ ພັດລົມແຮງກວ່າເກົ່າ. ຊິມີຂີ້ເຫຍື້ອແລ້ວມັນຊິເຂົ້ານຳ ບໍ່ແມ່ນລົມຢ່າງດຽວເດ້. ລາບຊີ້ນຂ້າງກອງເຟືອງ ຂ້າງປ່າກ້ວຍ. ອ່ະ ກິນບໍ່ຍະ? ມື້ນີ້ພໍ່ປະກອນມາກິນເຂົ້ານຳ ມານະ ຫາແລວ. ມາເດີພີ່ນ້ອງ ກິນເຂົ້ານຳກັນເດີ. ໂຄສົກສຽງຫວານ ບ້ານອຸດົມໄຊ. ກິນເຂົ້າທ່ຽງນຳກັນເດີພີ່ນ້ອງ. ກິນແລ້ວໄປຈອບເບິ່ງຕອງບານ ຈັກໜ້ອຍຖືກແລວໃຫຍ່ໄປເດີ. ມາເຫັນພານໄປອີກແລ້ວຜູ້ໜຶ່ງ ໄປຈອບຕະຫຼອດ. ມັນແຫ້ງແປັບດຽວເນາະ ແຫ້ງແລ້ວ. ເບື່ອ ກິນບໍ່ໄດ້. ໝາກຫຍັງອັນ ບໍ່ເຄີຍເຫັນຈັກເທື່ອ ແມ່ນຫອມໆ. ອ່ະ ເທື່ອແລກພີ່ນ້ອງເອີຍ ມາກິນເຂົ້າຢູ່ນາ ແລ້ວມາກິນຢູ່ກອງເຟືອງ. ຕອນແລກວ່າ ອອກມາເບິ່ງບັນຍາກາດຢູ່ນາ ມາແລ້ວບັນຍາກາດມັນຮຸນແຮງເກີນໄປ. ດຽວກິນເຂົ້າທ່ຽງມາ. ຄ່າສຽງທີ່ມັນຊິໄປເບິດນະ. ໂອ້ ຂອງໃໝ່ ເບິ່ງນະ ລູກຊາຍຂອງ ກິນເຂົ້າແລ້ວລະພີ່ນ້ອງ ມາເບິ່ງເຜືອກກ່ອນ ຈັກຊິສຸກຫຼືບໍ່ເຜືອກ ໄຟຍັງຍັງຢູ່ເດ້ ຍັງກໍຍັງແບບ ເຫຼືອແຕ່ເປັນຖ່ານນີ້ແຫຼະ. ເບິ່ງຄືຊົງຊິສຸກຢູ່ດອກ ນຸ່ມໆ ຄືຊິສຸກຢູ່ພີ່ນ້ອງ. ທັງຫອມທັງອັນມັນ ມັນເປັນແປ້ງ ແຊບບໍ່? ແຊບເດ້ລູກ ຫອມເຜືອກ ບໍ່ແຊບລູກ. ແຊບເນາະ ຫອມໆ ຮະ ບໍ່ຄັນດອກ ຍັງງາມຢູ່ເດ້ ໃນໄຟ ຂ້ອຍເລີ່ມຄັນແລ້ວ ຮະ ເລີ່ມຄັນຄໍແລ້ວ ມັນຢາກຄັນໆໜ້ອຍໜຶ່ງ. ທັງຫອມຄັກເດ້ ທັງຫອມທັງອັນມັນ ມັນແຊບກວ່າມັນເນາະ ເຜືອກເນາະ ແຕ່ວ່າມັນມັນກວ່າ ຄວາມມັນກວ່າ ຫວານ ແຕ່ວ່າບໍ່ຫວານ ຍັງບໍ່ໄດ້ມອດເດ້. ນີ້ ບີບເບິ່ງດູ ມັນນຸ່ມຢູ່ ຄັນມັນນຸ່ມນະສຸກ ເບິ່ງພີ່ນ້ອງ ຄວາມນຸ່ມ ເດ້ ເອົາບີບ ມັນແບບຂີ້ເຖົ້ານະ ໝົກຂີ້ເຖົ້ານະ ມັນຊິແຊບ ເຖົ້າລວກເອົາ ເອົາຂີ້ເຖົ້າລວກເອົາ ຂີ້ເຖົ້າດີ ໝົກໄຂ່ກໍສຸກເດ້ເນາະ ແບບໄຂ່ໄກ່ ມັນລະເບີດ ຄັນເຮົາໝົກ ຄັນເຮົາບໍ່ຊີຮູມັນລະເບີດບໍ? ຄັນເຮົາຊີຮູມັນພັດ ອັນເຫຼືອງໆມັນໂປດອອກມານຳ ມັນກໍເສຍດາຍ ເລ່ນຄວາມຮ້ອນຂີ້ເຖົ້າເບິ່ງ ຮ້ອນແຮງເນາະ ໂອ້ ໂພດ ໂພດ ຂີ້ເຖົ້າໂພດ. ເບິ່ງຄວາມນຸ່ມພີ່ນ້ອງ ນີ້ ໂຕນີ້ບໍ່ສຸກເດ້ ກຳລັງວ່າຊິບີບເບິ່ງຄວາມນຸ່ມ ແຂງກະເດຢູ່ ກິນນີ້ຄັນຄໍ ໂຕໃດມັນແຂງ ຊ່ວງອັນນະ ຊ່ວງອາກາດໜາວໆ ເຮົາຜິງໄຟນີ້ມີແນວໝົກຄັກໆເນາະ ພວກເຜືອກພວກມັນ ນັ່ງຜິງໄຟ ແຕ່ຊຸມື້ນີ້ບໍ່ຄ່ອຍໄດ້ຜິງໄຟແລ້ວ ຫຼາຍຄົນກະໜາວກະເຂົ້າຫ້ອງນອນຕຸ້ມຜ້າຫົ່ມ ຄັນຜິງໄຟວ່າຢ້ານຜິວແຕກ ເຂົາວ່າ ຢ້ານຜິວໜັງແຕກ. ກິນເຂົ້າແລ້ວໆ ພີ່ນ້ອງ ມາລຸ້ນເບິ່ງຕ່ອງບານ ແນມເບິ່ງໃນເຫັນເນາະ ຕ່ອງບານເນາະ ແຕ່ວ່າເຮົາເບິ່ງບໍ່ອອກວ່າລັ່ນຫຼືບໍ່ລັ່ນ ຍັງຢູ່ໄກ ຍັງພໍໃຫ້ໄດ້ລຸ້ນຢູ່ ແຕ່ວ່າແນມໃຫ້ໄດ້ເຫັນແຕ່ຫຼັກມັນ ລັ່ນແລ້ວບໍ່ຈັກ ລັ່ນ ຈະຄືລັ່ນ ເນາະ ຢ່າຄືມັນລັ່ນ ເພາະວ່າເຮົາກິນເຂົ້າແລ້ວມັນມາຖືກ ຍາມນີ້ງູເຫົ່າອອກຂະໜາດໃດພີ່ນ້ອງ ຄືມື້ກ່ອນໄປຂຸດໜູຍັງເຫັນງູເຫົ່າ ໂອ້ ລັ່ນເສີຍ ແຕ່ວ່າລົມແຮງລະລັ່ນຊື່ໆ ໄປຈັກ. ລັ່ນເສີຍເນາະ. ບໍ່ຖືກ ລັ່ນບໍ່ຖືກ. ໜູກໍຈະຕາຍ ມັນອອກມາຈັກ. ໂອ້ ເປັນອັນໃດວະ ໜູຍັງບໍ່ຕາຍເນາະ ເປັນອັນໃດເຈົ້າວະ? ຄືມັນຫາກບໍ່ຢູ່ແລ້ວເນາະ ເຊເວັ່ນເນາະ. ໂອ້ຍ ຕາຍ ເອົາ ຄືຕາຍວະ? ໜາວ ໂອ້ ລັ່ນແຕ່ເຫິງແລ້ວ ຕັ້ງແຕ່ເຮົາເມືອພຸ້ນເນາະ. ມັນບໍ່ອອກບໍ່ແລ້ວ ຊ່ຳນີ້ກະບໍ່ຈັກທາງອອກເນາະ. ເບິ່ງວ່າລໍຊໍມັນບໍ່ໄດ້ແຂງປານໃດ. ອໍ ມັນສຸກ ມັນປ້ອນຫົວອອກມາແລ້ວມັນໄປບໍ່ໄດ້. ໂອ້ ຍັງໃຊ້ແບບນີ້ຢູ່ເນາະ. ແຕ່ກີ້ນະໃຊ້ເປັນອັນປີກແຫຼວເນາະ ສະໄໝແຕ່ກີ້ນະ. ໂຕນີ້ມັນຊິເປັນປີກແຫຼວພີ່ນ້ອງ ແຕ່ຊຸມື້ນີ້ບໍ່ທັນໄດ້ແຫຼວ ປີກແຫຼວ ຫຼືວ່າປີກເປັດປີກໄກ່ເນາະ ຍັງຈື່ໄດ້ຢູ່. ແຕ່ວ່າຊຸມື້ນີ້ກໍໃຊ້ເປັນຫຼອດດູດ ສຽບເຂົ້າແນວນີ້ບໍ່? ໂອ້ ທົດສອບ ທົດສອບເບິ່ງດູ. ສົມມຸດວ່າແຫຼວເຈີດມາໃສ່ໜູ ໂອ້ ມັນຢາກຊ້າ ຫຼືວ່າມັນກໍໄວເຕີບຢູ່ເນາະ. ຊ້າກໍຖືກມາແລ້ວໂຕໜຶ່ງ ຖືກມາແລ້ວໂຕໜຶ່ງເນາະ. ຮູ້ສຶກວ່າ ປາລົງດູຫາ ປາລົງດູ. ເອີ ກໍບໍ່ຊ້າປານໃດ. ຫວ່າງໃດນີ້ຊ້າ ຫວ່າງໃດນີ້ ຖືວ່າໄວເຕີບຢູ່. ເອົາອີກວັນໜຶ່ງ ອີກວັນໜຶ່ງ. ຊ້າກໍມັນອັນຕາມັນເລັງໃສ່ໜູພຸ້ນເນາະ ມັນບໍ່ໄດ້ເບິ່ງອັນຕະລາຍ. ຖືກຄືເກົ່າ ຊ້າກະ ໄປເບິ່ງພີ່ນ້ອງ ໄວຊ້າສ່ຳໃດ. ໂອ້ ຢາກມີໜ່ວງໆຢູ່ ຫາກແຕ່ວ່າຖືກມາໂຕໜຶ່ງແລ້ວ ຄືລະວ່າແຫຼະ. ເຫັນແຕ່ຂົນພີ່ນ້ອງ ກະໂຕມັນຢູ່ບ້ານພຸ້ນແຫຼະ. ເຮັດນາຫວ່ານນີ້ເຂົ້າເຮ່ຍຫຼາຍພີ່ນ້ອງເອີຍ ເກັບໄດ້ບໍ່ເບິດດອກ. ນາຜູ້ໃດຄືກັນ ສະອອນແຕ່ນົກ ແລະ ນົກເຂົາ. ຍາມແລ້ງມາສ່ຳຊິກິນບໍ່ອຶດອາຫານດອກ ແຕ່ນົກກໍບໍ່ຄ່ອຍມີປານໃດດອກບ້ານເຮົາກະ. ເຖິງວ່າອາຫານຊິຫຼາຍ ແຕ່ວ່າມັນກໍບໍ່ກ້າມາ ນັກລ່າຫຼາຍໂພດ. ຊຸມື້ນີ້ປືນເຂົາເຈົ້າແຮ່ງອັບເກຣດໃໝ່ ເປັນພວກສະໄນເປີຕິດກ້ອງ ນົກຢູ່ໄລຍະ 100 ແມັດກໍຕາຍໄດ້ ກໍເລີຍແບບບໍ່ຄ່ອຍມີນົກປານໃດພີ່ນ້ອງ. ສະໄໝກ່ອນນະແມ່ນໝາກກະທຸນກັບປືນແກັບ ປືນສູບລົມ ກໍຊິບໍ່ແມ່ນປານໃດ ແຕ່ຊຸມື້ນີ້ມີປືນຕິດກ້ອງ.